ຣະໄຕປິດົກສັງເຂບໃນ ສະບັບທຳມະສາລາ ໂດຍມະຫາຈັນສຸກ ສຸລິຍະຈັກ. ພະໄຕປິດົກສັງເຂບໃນ ສະບັບພາສາລາວ ຕາມຕົ້ນສະບັບພາສາບາລີເຫຼັ້ມ 1. ພະວິໄນເຫຼັ້ມ 1 ມະຫາວິພັງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂ້ານ້ອຍຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນພະອະລະຫັນ ໄກຈາກກິເລດ ຕັດສະຮູ້ເອງໂດຍຊອບພະອົງນັ້ນ. ເວຣັນຊະກັນ. 1. ເຕນະ ສະມະເຍນະ ພຸດໂທ ພະຄະວາ ເວຣັນຊະຍັງ ວິຫະຣະຕິ ນະເຣລຸປຸຈິມັນທະມູເລ ມະຫະຕາ ພິກຂຸສັງເຄນະ ສັດທິງ ປັນຈັດເຕຫິ ພິກຂຸສະເຕຫິ ອັດໂສສິ ໂຫ ເວຣັນໂຊ ພຣາມະໂນ ສະມະໂນ ຄະລຸ ໂພ ໂຄຕະໂມ ສັກຍະປຸດໂຕ ສັກຍະກຸລາ ປັບພະຊິໂຕ ເວຣັນຊະຍັງ ວິຫະຣະຕິ. ພະຜູ້ມີພະພາກເຈົ້າ ໃນເວລາທີ່ພະອົງຊົງປະທັບຢູ່ ນະ ຮົ່ມຕົ້ນກະເດົາ ໃນທີ່ຈິ້ມໃກ້ເມືອງເວຣັນຊາ ທີ່ຫ້ອມລ້ອມດ້ວຍພິກຂຸສົງປະມານ 500 ອົງ ເປັນບໍລິວານນັ້ນ, ຍັງມີພຣາມຜູ້ໜຶ່ງຊື່ວ່າເວຣັນຊະ ທີ່ໄດ້ຮູ້ເຖິງກິດຕິສັບຊື່ສຽງຂອງພະຜູ້ມີພະພາກເຈົ້າ, ຈຶ່ງໄດ້ເຂົ້າໄປເຝົ້າເຖິງທີ່ປະທັບ, ແຕ່ວ່າບໍ່ໄດ້ມີການຖວາຍບັງຄົມຂາບໄຫວ້. ຫຼັງຈາກທີ່ໄດ້ທັກທາຍປາໄສກັນພໍສົມຄວນ ຕາມທຳນຽມພຣາມແລ້ວ, ຈຶ່ງໄດ້ນັ່ງລົງໃນທີ່ສົມຄວນສ່ວນຂ້າງໜຶ່ງ, ຈຶ່ງໄດ້ຖາມຂຶ້ນວ່າ, ມີຄົນກ່າວຂານກັນໄປວ່າ ພະສະມະນະໂຄດົມບໍ່ຍອມໄຫວ້ ຫຼືວ່າລຸກຂຶ້ນຕ້ອນຮັບພຣາມຜູ້ສູງອາຍຸ. ການທີ່ພະສະມະນະໂຄດົມກະທຳເຊັ່ນນັ້ນ ເຫັນວ່າເປັນການກະທຳທີ່ບໍ່ສົມຄວນ. ບັດນັ້ນ ພະຜູ້ມີພະພາກເຈົ້າຈຶ່ງໄດ້ຕັດວ່າ ພະອົງບໍ່ໄຫວ້ ຫຼືວ່າລຸກຂຶ້ນເພື່ອຕ້ອນຮັບພຣາມຜູ້ສູງອາຍຸ ຕາມທີ່ຄົນທັງຫຼາຍກ່າວຂານກັນນັ້ນແທ້. ບັດນັ້ນ ເວຣັນຊະພຣາມຈຶ່ງໄດ້ກ່າວຜະລຸສະວາຈາ ຄຳທີ່ຫຍາບຄາຍ ຕໍ່ວ່າຕໍ່ຂານພະຜູ້ມີພະພາກເຈົ້າໃນລັກສະນະທີ່ບໍ່ພໍໃຈ ໂຮມແປດຂໍ້ວ່າ ພະສະມະນະໂຄດົມເປັນຄົນບໍ່ມີລົດຊາດ, ເປັນຄົນບໍ່ມີສົມບັດ, ເປັນຄົນເຮັດໃຫ້ເກີດເຊິ່ງຄວາມຈິບຫາຍ, ເປັນຄົນຜູ້ເຜົາຜານ ເຫຼົ່ານີ້ເປັນຕົ້ນ. ແຕ່ວ່າພະພຸດທະອົງຊົງອະທິບາຍຄຳຕິຕຽນ ຄຳຢຽດຫຍາມທັງຫຼາຍເຫຼົ່ານັ້ນໄປໃນທາງທີ່ດີວ່າ ໃຜຈະກ່າວຕິຕຽນວ່າເປັນຄົນບໍ່ມີລົດຊາດນັ້ນ ກໍເປັນຄຳເວົ້າທີ່ຖືກຕ້ອງແລ້ວ, ເພາະວ່າພະອົງນັ້ນບໍ່ໄດ້ຕິດຢູ່ໃນລົດຊາດ ຄືຮູບ ສຽງ ກິ່ນ ລົດ ເຫຼົ່ານີ້ເປັນຕົ້ນ. ໃຜຈະກ່າວຕິຕຽນວ່າເປັນຄົນບໍ່ມີສົມບັດນັ້ນ ກໍເປັນຄຳເວົ້າທີ່ຖືກຕ້ອງ, ເພາະວ່າພະອົງບໍ່ໄດ້ຕິດຢູ່ໃນສົມບັດຄືຮູບ ສຽງ ກິ່ນ ແລະ ລົດ ເຫຼົ່ານີ້ເປັນຕົ້ນ. ໃຜຈະກ່າວຕິຕຽນວ່າເປັນຄົນເຮັດໃຫ້ເກີດມີຄວາມຈິບຫາຍ ນັ້ນກໍເປັນຄຳເວົ້າທີ່ຖືກຕ້ອງອີກ, ເພາະວ່າພະອົງຊົງສະແດງພະທຳມະເທດສະໜາທີ່ເຮັດໃຫ້ບາບອະກຸສົນທຸກຢ່າງຈິບຫາຍໄປ, ບໍ່ໃຫ້ມີເຫຼືອຢູ່. ໃຜຈະກ່າວຕິຕຽນວ່າເປັນຄົນເຜົາຜານ ລ້າງຜານນັ້ນ ກໍເປັນຄຳເວົ້າທີ່ຖືກຕ້ອງອີກ ຄືພະອົງຊົງເຜົາຜານ ລ້າງຜານເຊິ່ງບາບອະກຸສົນທຸກຢ່າງ ອັນເປັນຕົ້ນເຫດແຫ່ງຄວາມເດືອດຮ້ອນທັງປວງໃຫ້ໝົດສິ້ນໄປ. ໃນເມື່ອພະຜູ້ມີພະພາກເຈົ້າຊົງຕັດຕອບ ເພື່ອແກ້ຄຳດູຖູກດູໝິ່ນຢຽດຫຍາມຂອງເວຣັນຊະພາມທຸກໆຂໍ້ດັ່ງນີ້ ໂດຍທີ່ບໍ່ໄດ້ໃຊ້ຄຳໂຕ້ຕອບ ແລະ ດ່າວ່າ ຕໍ່ພຣາມ ອັນຈະເປັນການສ້າງຄວາມກະທົບກະເທືອນໃຫ້ຕໍ່ຍາວອອກໄປອີກ. ເພາະວ່າພະພຸດທະອົງຊົງໃຊ້ວິທີອະທິບາຍທຳມະ ສອນໃຈໃຫ້ພຣາມມີຄວາມເຂົ້າໃຈໄປໃນທາງທີ່ດີ. ດັ່ງນັ້ນແລ້ວພະອົງຈຶ່ງໄດ້ຕັດອະທິບາຍເຫດຜົນໃນການທີ່ພະອົງບໍ່ໄດ້ໄຫວ້ ຫຼືວ່າລຸກຕ້ອນຮັບພຣາມຜູ້ສູງອາຍຸ. ຂໍ້ນີ້ພະອົງຊົງອຸປະມາປຽບທຽບໃຫ້ຟັງວ່າ ລູກໄກ່ຕົວໃດເຈາະກໍໄຂ່ອອກມາກ່ອນ, ລູກໄກ່ຕົວນັ້ນຄວນນັບໄດ້ວ່າເປັນລູກໄກ່ທີ່ແກ່ກວ່າຕົວອື່ນ. ພະອົງໄດ້ເຈາະກໍໄຂ່ ຄືຕົວອະວິຊາກ່ອນຜູ້ອື່ນ, ຈຶ່ງຖືໄດ້ວ່າເປັນຜູ້ແກ່ກວ່າຜູ້ອື່ນ. ພະຜູ້ມີພະພາກເຈົ້າຊົງຕັດວ່າ ເຮົາກໍເໝືອນກັບລູກໄກ່ທີ່ເຈາະກໍໄຂ່ອອກມາໄດ້ກ່ອນລູກໄກ່ຕົວອື່ນໃນໂລກ. ເຮົາພະອົງໄດ້ຕັດສະຮູ້ສຳມາສຳໂພທິຍານອັນຍອດຢ້ຽມ. ເຮົານັ້ນເປັນຜູ້ທີ່ຈະເລີນທີ່ສຸດ, ເປັນຜູ້ທີ່ປະເສີດສຸດໃນໂລກ, ເພາະຄວາມພຽນຂອງເຮົາທີ່ໄດ້ປະກອບແລ້ວນັ້ນແລ ບໍ່ຫຍໍ້ຢ່ອນ, ສະຕິດຳລົງໝັ້ນ, ບໍ່ຟັ່ນເຟືອນ, ກາຍສະຫງົບ, ບໍ່ຫງຸດຫງິດ, ບໍ່ກະສັບກະສ່າຍ, ຈິດຕັ້ງໝັ້ນ, ມີອາລົມເປັນໜຶ່ງ. ບັດນັ້ນ ພະພຸດທະອົງຈຶ່ງຊົງສະແດງພະທຳມິກະຖາ ອັນມີປະຖົມມະຊານ, ເຮົານັ້ນແລສະຫງັດຈາກກາມ, ສະຫງັດຈາກອະກຸສົນ, ໄດ້ບັນລຸປະຖົມມະຊານ ອັນມີວິຕົກ ວິຈານ, ມີປີຕິ ແລະ ສຸກທີ່ເກີດຈາກວິເວກ. ທຸຕິຍະຊານ, ເຮົານັ້ນແລໄດ້ບັນລຸທຸຕິຍະຊານ, ມີຈິດຜ່ອງໃສ, ນະພາຍໃນມີທຳອັນເປັນເອກຜຸດຂຶ້ນ, ບໍ່ມີວິຕົກ, ບໍ່ມີວິຈານ, ເພາະວ່າວິຕົກວິຈານສະຫງົບໄປ, ມີປີຕິ ແລະ ສຸກເກີດຂຶ້ນຈາກສະມາທິນັ້ນຢູ່. ຕະຕິຍະຊານ, ເຮົານັ້ນແລມີອຸເບກຂາ, ມີສະຕິ, ມີສຳປະຊັນຍະ ແລະ ສະເຫວີຍສຸກດ້ວຍນາມກາຍ, ເພາະວ່າປີຕິສິ້ນໄປ, ໄດ້ບັນລຸຕະຕິຍະຊານ ທີ່ພະອະລິຍະເຈົ້າທັງຫຼາຍສັນລະເສີນວ່າ ເປັນຜູ້ມີອຸເບກຂາ, ມີສະຕິ ແລະ ມີສຸກຢູ່ດັ່ງນີ້ແລ. ຈະຕຸດຖະຊານ, ເຮົານັ້ນແລໄດ້ບັນລຸຈະຕຸດຖະຊານ, ບໍ່ມີທຸກ, ບໍ່ມີສຸກ, ເພາະວ່າລະຈາກທຸກ, ລະຈາກສຸກ ແລະ ດັບເສຍເຊິ່ງໂທມະນັດກ່ອນໆ, ມີອຸເບກຂາເປັນເຫດໃຫ້ສະຕິນັ້ນບໍລິສຸດ. ປຸບເພນິວາສານຸສະຕິຍານ, ເຮົານັ້ນແລມີຈິດເປັນສະມາທິບໍລິສຸດ, ຜຸດຜ່ອງ, ບໍ່ມີກິເລດ, ປາສະຈາກອຸປະກິເລດອ່ອນຄວນແກ່ການງານ, ຕັ້ງໝັ້ນບໍ່ຫວັ່ນໄຫວ. ຢ່າງນີ້ແລ້ວຈຶ່ງນ້ອມຈິດໄປເພື່ອປຸບເພນິວາສານຸສະຕິຍານ. ເຮົານັ້ນລະນຶກຊາດກ່ອນໄດ້ເປັນອັນຫຼາຍ ຄື ໜຶ່ງຊາດ, ສອງຊາດ, ສາມຊາດ, ສີ່ຊາດ, ຕໍ່ໆໄປເປັນຫຼາຍແສນຊາດ, ຕະຫຼອດສັງວັດຕະກັບເປັນອັນຫຼາຍ, ຕະຫຼອດວິວັດຕະກັບເປັນອັນຫຼາຍ, ຕະຫຼອດສັງວັດຕະກັບ ວິວັດຕະກັບເປັນອັນຫຼາຍ, ວ່າໃນພົບນັ້ນໆ ໄດ້ມີຊື່ ມີນາມຢ່າງນັ້ນ, ມີໂຄດຢ່າງນັ້ນ, ມີຜິວພັນຢ່າງນັ້ນ, ມີອາຫານຢ່າງນັ້ນ, ມີການສະເຫວີຍສຸກທຸກຢ່າງນັ້ນຢ່າງນັ້ນ, ມີກຳນົດອາຍຸສັ້ນຍາວພຽງເທົ່ານັ້ນ. ຄັນວ່າຈຸຕິຈາກພົບນັ້ນແລ້ວ, ໄດ້ມາເກີດໃນພົບນີ້, ເຮົາຍ່ອມລະນຶກເຖິງຊາດກ່ອນໄດ້ເປັນອັນມາກ. ດູລາພາມ, ວິດຊາທີໜຶ່ງນີ້ແລ ເຮົາໄດ້ບັນລຸໃນປະຖົມມະຍາມແຫ່ງລາຕີ. ອະວິດຊາເຮົາໄດ້ກຳຈັດໃຫ້ໝົດໄປແລ້ວ, ວິດຊາກໍໄດ້ເກີດແກ່ເຮົາແລ້ວ. ຄວາມມືດເຮົາໄດ້ກຳຈັດໃຫ້ໝົດໄປແລ້ວ, ແສງສະຫວ່າງກໍໄດ້ເກີດຂຶ້ນແກ່ເຮົາແລ້ວ. ເໝືອນດັ່ງເກີດຂຶ້ນແກ່ບຸກຄົນຜູ້ບໍ່ປະໝາດ, ມີຄວາມພຽນເຜົາເຊິ່ງກິເລດ, ສົ່ງຈິດໄປແລ້ວສ່ຳນັ້ນ. ການແຍກຕົວ ຫຼືວ່າແຫກຕົວອອກມາໄດ້ຈາກອະວິຊຊາຂອງເຮົານີ້ແລ ຈຶ່ງເປັນເໝືອນກັບການທຳລາຍອອກຈາກປໍໄຂ່ຂອງລູກໄກ່ ດ້ວຍປະການດັ່ງນີ້ແລ. ຈະຕຸປາຕະຍານ. ດູລາພຣາມ, ເຮົານັ້ນແລ ເມື່ອຈິດເປັນສະມາທິບໍລິສຸດ ຜຸດຜ່ອງ, ບໍ່ມີກິເລດ, ປາສະຈາກອຸປະກິເລດອ່ອນຄວນແກ່ການງານ, ມີຈິດອັນຕັ້ງໝັ້ນ, ບໍ່ຫວັ່ນໄຫວ ເຊັ່ນນີ້ແລ້ວ, ຈຶ່ງໄດ້ນ້ອມຈິດໄປເພື່ອຍານ ເຄື່ອງຮູ້ເຊິ່ງຈຸຕິຂອງສັດທັງຫຼາຍ. ເຮົານັ້ນຍ່ອມລິງເຫັນສັດທັງຫຼາຍຜູ້ກຳລັງຈຸຕິ, ຜູ້ກຳລັງອຸບັດ, ປານີດ, ອຸບັດເລວ, ມີຜິວພັນດີ, ຜິວພັນບໍ່ດີ, ມີຜິວພັນຫຍາບ ແລະ ໄດ້ດີ, ຕົກທຸກ, ມີສຸກ, ດ້ວຍທິບພະຈັກຂຸອັນບໍລິສຸດ ເໜືອຈັກຂຸຂອງມະນຸດ, ຮູ້ແຈ້ງເຊິ່ງໝູ່ສັດຜູ້ທີ່ເປັນໄປຕາມກຳວ່າ ໝູ່ສັດຜູ້ເກີດເຫຼົ່ານີ້ ປະກອບດ້ວຍກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ. ຕິຕຽນພະອະລິຍະເຈົ້າ ເປັນຜູ້ມີມິດສາທິດຖິ. ໝູ່ສັດຜູ້ເກີດເປັນຢູ່ເຫຼົ່ານີ້ ເມື່ອແຕກກາຍທຳລາຍຂັນໄປແລ້ວ ກໍເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ຫຼືວ່າໝູ່ສັດຜູ້ທີ່ເກີດເປັນຢູ່ເຫຼົ່ານີ້ ປະກອບດ້ວຍກາຍສຸຈະລິດ, ວະຈີສຸຈະລິດ, ມະໂນສຸຈະລິດ, ບໍ່ຕິຕຽນພະອະລິຍະເຈົ້າ ເປັນຜູ້ມີສຳມາທິດຖິ, ຍຶດຖືການກະທຳດ້ວຍອຳນາດແຫ່ງສຳມາທິດຖິ. ໝູ່ສັດທີ່ເກີດເປັນຢູ່ເຫຼົ່ານັ້ນ ເມື່ອແຕກກາຍທຳລາຍຂັນໄປແລ້ວ ເຂົ້າເຖິງສຸຄະຕິໂລກສະຫວັນ ດັ່ງນີ້ເປັນຕົ້ນ. ດູລາພຣາມ, ອະວິຊຊາທີສອງນີ້ແລ ອັນເຮົາໄດ້ບັນລຸແລ້ວໃນມັດຊິມະຍາມແຫ່ງລາຕີ, ອະວິຊຊາເຮົາກຳຈັດໄດ້ແລ້ວ, ວິຊຊາເກີດແກ່ເຮົາແລ້ວ, ຄວາມມືດເຮົາໄດ້ກຳຈັດເສຍແລ້ວ, ແສງສະຫວ່າງເກີດຂຶ້ນແກ່ເຮົາແລ້ວ. ເໝືອນເກີດແກ່ບຸກຄົນຜູ້ບໍ່ປະໝາດ ມີຄວາມພຽນເຜົາກິເລດ ສົ່ງຈິດໄປຢູ່ສັນໃດ. ການທຳລາຍອະວິຊຊາອອກໄດ້ເປັນຄັ້ງທີສອງຂອງເຮົານີ້ ກໍດັ່ງດຽວກັນກັບການທຳລາຍອອກຈາກປໍໄຂ່ຂອງລູກໄກ່ສັນນັ້ນແລ. ອາສະວັກຂະຍະຍານ. ດູລາພຣາມ, ເຮົານັ້ນແລ ເມື່ອຈິດເປັນສະມາທິບໍລິສຸດຜ່ອງໃສ, ບໍ່ມີກິເລດ, ປາສະຈາກອຸປະກິເລດອ່ອນຄວນແກ່ການງານ, ມີຈິດຕັ້ງໝັ້ນບໍ່ຫວັ່ນໄຫວ ຢ່າງນີ້ແລ້ວ, ຈຶ່ງໄດ້ນ້ອມຈິດໄປເພື່ອອາສະວັກຂະຍະຍານ. ເຮົານັ້ນໄດ້ຮູ້ຢ່າງຊັດແຈ້ງຕາມຄວາມເປັນຈິງວ່າ ອັນນີ້ຄືທຸກ, ຮູ້ຊັດຕາມຄວາມເປັນຈິງວ່າ ອັນນີ້ຄືຄວາມດັບທຸກ, ໄດ້ຮູ້ຊັດຕາມຄວາມເປັນຈິງວ່າ ອັນນີ້ຄືຂໍ້ປະຕິບັດໃຫ້ເຖິງຄວາມດັບທຸກ, ຮູ້ຢ່າງຊັດແຈ້ງຕາມຄວາມເປັນຈິງວ່າ ອັນນີ້ຄືອາສະວະ, ຮູ້ຢ່າງຊັດແຈ້ງຕາມຄວາມເປັນຈິງວ່າ ອັນນີ້ຄືເຫດທຳໃຫ້ເກີດອາສະວະ, ໄດ້ຮູ້ຢ່າງຊັດແຈ້ງວ່າ ອັນນີ້ຄືຂໍ້ປະຕິບັດໃຫ້ເຖິງເຊິ່ງຄວາມດັບໄປເຊິ່ງອາສະວະ. ເມື່ອຮູ້ຢ່າງນີ້ແລ້ວ, ເມື່ອເຫັນຢ່າງນີ້ແລ້ວ, ຈິດໄດ້ຫຼຸດພົ້ນແລ້ວຈາກກາມາສະວະ, ຈາກພະວະສະວະ ແລະ ຈາກອະວິຊຊາສະວະ. ເມື່ອມີຈິດຫຼຸດພົ້ນແລ້ວ, ກໍໄດ້ຮູ້ດ້ວຍປັນຍາອັນຍິ່ງວ່າ ຊາດສິ້ນແລ້ວ, ພົມມະຈັນຢູ່ຈົບແລ້ວ, ກິດທີ່ຄວນທຳໄດ້ສຳເລັດລົງແລ້ວ, ກິດຢ່າງອື່ນເພື່ອຄວາມເປັນຢ່າງນີ້ບໍ່ໄດ້ມີແລ້ວ. ດູລາພຣາມ, ອະວິຊຊາສາມນີ້ແລ ເຮົາໄດ້ບັນລຸແລ້ວໃນປັດຊິມະຍາມແຫ່ງລາຕີ. ອະວິຊຊາເຮົາກຳຈັດໄດ້ແລ້ວ, ວິຊຊາໄດ້ເກີດຂຶ້ນແກ່ເຮົາແລ້ວ, ຄວາມມືດເຮົາກຳຈັດໄດ້ແລ້ວ, ແສງສະຫວ່າງເກີດຂຶ້ນແກ່ເຮົາເໝືອນກັບທີ່ໄດ້ເກີດຂຶ້ນແກ່ບຸກຄົນຜູ້ບໍ່ປະໝາດ, ມີຄວາມພຽນເຜົາກິເລດ, ສົ່ງຈິດໄປແລ້ວຢູ່. ສະນັ້ນ ການແຫກອອກ, ການທຳລາຍໃຫ້ອອກຈາກຄວາມມືດຄັ້ງທີສາມຂອງເຮົານີ້ແລ ເປັນເໝືອນກັນກັບທີ່ລູກໄກ່ໄດ້ທຳລາຍປອກໄຂ່ຂອງມັນອອກມາໄດ້. ເມື່ອເວລັນຊະພາມໄດ້ສະດັບຮັບຟັງເຊັ່ນນັ້ນແລ້ວ, ກໍໄດ້ເກີດມີສັດທາຄວາມເຫຼື້ອມໃສ, ປະກາດຕົນເປັນອຸບາສົກເຂົ້າເຖິງພະລັດຕະນະໄຕຕະຫຼອດຊີວິດ. ແລ້ວກໍຂໍຂາບທູນອາລາທະນາໃຫ້ພະອົງພ້ອມດ້ວຍພະພິກຂຸສົງບໍລິວານໃຫ້ຈຳພັນສາຢູ່ໃນເມືອງເວລັນຊາ. ພະອົງກໍໄດ້ຊົງຮັບໂດຍດຸດສະນີຍະພາບ ດ້ວຍອາການນິ່ງຢູ່. ອັນນີ້ເປັນການສະແດງຮັບຄຳນິມົນ. ໃນສະໄໝນັ້ນເມືອງເວລັນຊາ ເກີດທຸບພິກຂະໄພ, ເຂົ້າຍາກໝາກແພງ, ອຶດອາຫານການກິນ, ຈົນເຖິງກັບວ່າມີການປັນອັດຕາສ່ວນອາຫານກັນ. ພິກຂຸທັງຫຼາຍກໍມີຄວາມລຳບາກໃນການທ່ຽວຫາອາຫານບິນທະບາດ. ພະພິກຂຸສົງໄດ້ອາໄສເຂົ້າຝາງເຂົ້າແດງຂອງພໍ່ຄ້າມ້າ ທີ່ພັກແຮມໃນລະດູຝົນຢູ່ໃນເມືອງນັ້ນ ພໍປະທັງຊີວິດຢູ່. ພະຜູ້ມີພະພາກເຈົ້າຊົງສັນລະເສີນພິກຂຸເຫຼົ່ານັ້ນວ່າ ເປັນຜູ້ຊະນະທີ່ສາມາດຕໍ່ສູ້ກັບຄວາມຍາກລຳບາກນັ້ນໄດ້ ໂດຍທີ່ບໍ່ຕ້ອງໄດ້ສະແຫວງຫາອາຫານລ້ຽງຊີບໃນທາງທີ່ຜິດ ເຊັ່ນ ອວດອ້າງຕົນວ່າເປັນຜູ້ວິເສດເປັນຕົ້ນ. ພະໂມກຄັນລານະໄດ້ສະເໜີວິທີແກ້ໄຂຄວາມອຶດຢາກໝາກແຄ້ນທີ່ເກີດມາຈາກທຸບພິກຂະໄພຫຼາຍຢ່າງຫຼາຍປະການ, ມີໂຮມທັງການໄປບິນທະບາດໃນທີ່ແຫ່ງອື່ນ, ເມືອງອື່ນ ເຫຼົ່ານີ້ເປັນຕົ້ນ. ແຕ່ພະພຸດທະເຈົ້າບໍ່ຊົງອະນຸຍາດໃຫ້. ສ່ວນພະສາລີບຸດໄດ້ຄຳນຶງເຖິງຄວາມຕັ້ງໃຈໝັ້ນແຫ່ງພົມມະຈັນ ຈຶ່ງໄດ້ຂາບທູນຖາມເຖິງເຫດທີ່ເຮັດໃຫ້ພົມມະຈັນຕັ້ງໝັ້ນ. ພະພຸດທະເຈົ້າໄດ້ຊົງສະແດງເຖິງການບັນຍັດສິກຂາບົດ, ການສູດປາຕິໂມກ ຄືການລົງອຸໂບສົດປະຊຸມສົງ ສູດພະປາຕິໂມກໃນວັນ 14 15 ຄ່ຳ ເດືອນເພັງ ເດືອນແຮມ ວ່າເປັນເຫດໃຫ້ພົມມະຈັນຕັ້ງໝັ້ນຢູ່. ການທີ່ສົງບໍ່ກະທຳເຊັ່ນນັ້ນ ເປັນການອັນຕະທານສາບສູນໝົດສິ້ນໄປຂອງພົມມະຈັນ. ໃນເມື່ອສະດັບດັ່ງນັ້ນແລ້ວ, ພະສາລີບຸດຈຶ່ງໄດ້ຂາບທູນໃຫ້ພະພຸດທະອົງຊົງບັນຍັດສິກຂາບົດ. ພະພຸດທະເຈົ້າຊົງຕັດຕອບວ່າ ຍັງບໍ່ທັນເຖິງເວລາອັນສົມຄວນທີ່ຈະບັນຍັດສິກຂາບົດເທື່ອ, ຄືພະສົງຍັງບໍ່ທັນມີຫຼາຍ, ລາບສັກກາລະຍັງບໍ່ທັນເກີດມີຫຼາຍ, ທຳທີ່ຈະໃຫ້ເກີດອາສະວະ ຄືຕົວກິເລດເຄື່ອງດອງສັນດານ ຍັງບໍ່ທັນປາກົດຂຶ້ນໃນຄະນະສົງ, ຈຶ່ງຍັງບໍ່ທັນມີຄວາມຈຳເປັນທີ່ຈະຕ້ອງໄດ້ບັນຍັດສິກຂາບົດ. ອີກຢ່າງໜຶ່ງ, ໃນເວລານັ້ນພະສົງທີ່ຕິດຕາມພະພຸດທະເຈົ້າກໍລ້ວນແລ້ວແຕ່ເປັນພະອະລິຍະບຸກຄົນ, ຄືຢ່າງຕ່ຳກໍບັນລຸເປັນພະໂສດາບັນ. ເມື່ອອອກພັນສາແລ້ວ, ພະພຸດທະເຈົ້າຈຶ່ງໄດ້ຊວນພະອານົນໄປສັ່ງລາທ່ານເວລັນຊະພາມ ໃນຖານະຜູ້ທີ່ນິມົນໃຫ້ຈຳພັນສາ. ເວລັນຊະພາມນິມົນພະອົງພ້ອມດ້ວຍສົງບໍລິວານ ສັນອາຫານບິນທະບາດໃນວັນຮຸ່ງເຊົ້າ. ພະພຸດທະອົງຊົງຮັບນິມົນ ແລະ ກໍໄດ້ໄປສັນຕາມນິມົນ. ຫຼັງຈາກນັ້ນພະອົງກໍຊົງສະແດງທຳໂຜດເວລັນຊະພາມ ແລ້ວຈຶ່ງໄດ້ສະເດັດ ຕໍ່ໄປຍັງເມືອງໂສລະຍະ, ເມືອງສັງກັດຊະ, ເມືອງກັນນະກຸດຊະ ຕາມລຳດັບ, ແລ້ວກໍສະເດັດຂ້າມແມ່ນ້ຳຄົງຄາທີ່ທ່າປະຍາຄະ ມຸ່ງໜ້າໄປສູ່ກຸງພາລານະສີ, ຕໍ່ໄປຍັງນະຄອນເວສາລີ ແລະ ໄດ້ປະທັບຢູ່ທີ່ກູຕາຄານສາລາໃນປ່າມະຫາວັນ.